ທີ່ວ່າມື້ນີ້ເນາະ ເຫັນທາງຄົນເຮັດວຽກນຳກັນຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມາບອກວ່າມີທາງພໍ່ແມ່ພີ່ນ້ອງ FC ທາງຝັ່ງໄທເນາະ ເພິ່ນມາຖາມຫາບ່າວສາລີພີ່ນ້ອງເນາະ ວ່າແຕ່ບ່າວສາລີນະຫາກະຮູ້ມື້ນີ້ເນາະ ວ່າມີພໍ່ແມ່ພີ່ນ້ອງ FC ເພິ່ນຖາມຫາພີ່ນ້ອງເນາະ. ແຕ່ບ່າວສາລີກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເດີເນາະ ທີ່ບໍ່ໄດ້ເຈີກັນຊ້ຳພີ່ນ້ອງເອີຍເນາະ ເພາະວ່າບ່າວສາລີບໍ່ຮູ້ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເອີຍເນາະ ພົບພໍ້ກັນຄືເກົ່າເນາະ. ພໍ້ກັນມື້ນີ້ກໍຢູ່ບ່ອນນອນພີ່ນ້ອງເອີຍເນາະ ນີ້ກໍນັ່ງອັດຄລິບຢູ່ມຸ້ງຢູ່ບ່ອນນອນເລີຍພີ່ນ້ອງເອີຍເນາະ ເພາະວ່າມັນກໍພື້ນທີ່ກໍປະມານນີ້ພີ່ນ້ອງເອີຍເນາະ ກໍບໍ່ໄດ້ກວ້າງ ຖືວ່ານອນຜູ້ດຽວນີ້ກໍຖືວ່າພໍກໍມີເຄື່ອງມີຂອງຢູ່ພີ່ນ້ອງເອີຍ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາໂອ້ລົມກັນພີ່ນ້ອງເອີຍເນາະ ໂອ້ລົມກັນ ສຳພາດຖາມໄຖ່ເບິ່ງກັນພີ່ນ້ອງເອີຍ. ເພາະວ່າມື້ນີ້ກະຝົນຕົກພີ່ນ້ອງເອີຍເນາະ ຝົນຕົກຢູ່ທາງຝັ່ງໄທເນາະ. ມື້ນີ້ທາງໝ່ອງບ່າວສາລີຢູ່ນະ ຝົນຕົກພີ່ນ້ອງເອີຍ ຢູ່ຫາດໄທລາດພີ່ນ້ອງເນາະ. ຮ້ານທີ່ວ່າບ່າວສາລີຢູ່ນະ ແມ່ນຮ້ານຕຳ ລກ ພີ່ນ້ອງເນາະ ຕຳ ລກ ຢູ່ຫາດໄທລາດ ປ້ຳ ປຕທ ພີ່ນ້ອງເອີຍເນາະ. ແລ້ວກະພໍດີວ່າມື້ນີ້ເນາະ ເຫັນທາງຄົນເຮັດວຽກນຳກັນຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມາບອກວ່າມີທາງພໍ່ແມ່ພີ່ນ້ອງ FC ທາງຝັ່ງໄທເນາະ ເພິ່ນມາຖາມຫາບ່າວສາລີພີ່ນ້ອງເນາະ ວ່າແຕ່ບ່າວສາລີນະຫາກະຮູ້ມື້ນີ້ເນາະ ວ່າມີພໍ່ແມ່ພີ່ນ້ອງ FC ເພິ່ນຖາມຫາພີ່ນ້ອງເນາະ. ແຕ່ບ່າວສາລີກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເດີເນາະ ທີ່ບໍ່ໄດ້ເຈີກັນຊ້ຳພີ່ນ້ອງເອີຍເນາະ ເພາະວ່າບ່າວສາລີບໍ່ຮູ້ພີ່ນ້ອງເອີຍເນາະ. ແຕ່ວ່ານັກສືບເພິ່ນອາດຊິຄາວຽກພີ່ນ້ອງເນາະ ເພາະວ່າມື້ນັ້ນນະລູກຄ້າຫຼາຍເນາະ ບາງເທື່ອເພິ່ນອາດຊິຖາມແລ້ວ ແຕ່ວ່າເພິ່ນອາດຊິລືມພີ່ນ້ອງເນາະ ບາງເທື່ອອາດຊິລືມ ບາງເທື່ອອາດຊິບໍ່ໄດ້ບອກບ່າວສາລີພີ່ນ້ອງ. ຜູ້ໜຶ່ງກໍບໍ່ຮູ້ພີ່ນ້ອງເນາະ ວ່າມີພໍ່ແມ່ພີ່ນ້ອງ FC ເພິ່ນຢາກພົບຢາກເຈີທາງບ່າວສາລີພີ່ນ້ອງເນາະ. ເພິ່ນກໍມາຮັບປະທານເຂົ້າຢູ່ຮ້ານພີ່ນ້ອງເອີຍເນາະ. ໄວ້ໂອກາດໜ້າເດີພີ່ນ້ອງເດີເນາະ ທີ່ມາພົບມາເຈີເນາະ ຫຼືວ່າທ່ານໃດເນາະພີ່ນ້ອງເນາະ ຢາກພົບຢາກເຈີທາງບ່າວສາລີເນາະ ກະແຊັດມາຫາກ່ອນກໍໄດ້ພີ່ນ້ອງເອີຍເນາະ. ບາງເທື່ອທາງບ່າວສາລີອາດຈະໄດ້ຖາມໄຖ່ເບິ່ງທາງເຈົ້າຂອງຮ້ານເພິ່ນກ່ອນພີ່ນ້ອງເອີຍ ວ່າເພິ່ນໃຫ້ພົບເຈີກັນໄດ້ຫຼືບໍ່ ຫຼືວ່າແນວໃດພີ່ນ້ອງເນາະ. ເຮົາກໍບໍ່ຮູ້ກົດລະບຽບຂອງເພິ່ນພີ່ນ້ອງເອີຍເນາະ. ແຕ່ວ່າມື້ກ່ອນ ຫຼືມື້ວານນີ້ກໍບໍ່ຮູ້ພີ່ນ້ອງເນາະ ຫາກໍຮູ້ຂ່າວມື້ນີ້ພີ່ນ້ອງ ທີ່ມີທາງພໍ່ແມ່ພີ່ນ້ອງ FC ທາງຝັ່ງໄທເພິ່ນຖາມຫາບ່າວສາລີ ຢາກພົບພໍ້ບ່າວສາລີຫັ້ນແຫຼະພີ່ນ້ອງເອີຍເນາະ. ກໍດີໃຈເດ້ພີ່ນ້ອງເນາະ ທາງບ່າວສາລີກໍໄດ້ເນາະ ທີ່ມີທາງພໍ່ແມ່ພີ່ນ້ອງ FC ເພິ່ນຢາກພົບຢາກເຈີເນາະ ເຫັນຕົວເປັນເນາະ ວ່າຊິຫຼໍ່ຄືໃນຮູບບໍ່ພີ່ນ້ອງເອີຍ. ພີ່ນ້ອງເຮົາຢ່າໂອ້ກັນໄປເນາະ. ມື້ນີ້ກໍຄືມື້ນັ້ນເນາະ ເດັກສືບເພິ່ນອາດຊິບໍ່ວ່າງພີ່ນ້ອງເນາະ. ອັນນີ້ຄືໃນຄວາມຄິດຂອງບ່າວສາລີພີ່ນ້ອງເນາະ ອາດຊິຄາເສີບອາຫານພີ່ນ້ອງເນາະ ເສີບອາຫານ ບາງເທື່ອອາດຊິລືມ ລືມບອກ ຫຼືວ່າແນວໃດກໍບໍ່ຮູ້ ໜ້າຊິລືມຫຼາຍກວ່າພີ່ນ້ອງ ເພາະວ່າລູກຄ້າຫຼາຍພີ່ນ້ອງເອີຍເນາະ. ມື້ນັ້ນກໍໄດ້ ບ່າວສາລີກໍມົວແຕ່ເຮັດກັບເຂົ້າກັບນ້ຳຢູ່ ບາງເທື່ອອາດຊິບໍ່ໄດ້ຍິນ ບາງເທື່ອກໍພີ່ນ້ອງເນາະ ບາງເທື່ອປະກາດໄປແລ້ວອາດຊິບໍ່ໄດ້ຍິນກໍມີເນາະພີ່ນ້ອງເອີຍ. ອັນນີ້ກໍມີເລື່ອງສ່ຳນີ້ແຫຼະພີ່ນ້ອງເນາະ ຊິຕ້ອງມາກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ມີຈັ່ງໃດກໍເມັ້ນກັນເຂົ້າມາພີ່ນ້ອງເນາະ ທີ່ ທ່ານໃດເນາະ ທີ່ເຂົ້າມາຫາບ່າວສາລີແລ້ວພີ່ນ້ອງ ແຕ່ວ່າບໍ່ເຈີ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ໃນໂອກາດໜ້າເນາະ ວັນໜ້າວັນຫຼັງກໍແວະກັນເຂົ້າມາຮັບປະທານຢູ່ຮ້ານກັນໄດ້ເດີພີ່ນ້ອງເອີຍເນາະ ທາງຮ້ານຍິນດີຕ້ອນຮັບເນາະ ຮ້ານກັບເຂົ້າພີ່ນ້ອງເນາະ ຮ້ານຕຳ ລກ ພີ່ນ້ອງເນາະ ຢູ່ປ້ຳ ປຕທ ພີ່ນ້ອງເນາະ ປ້ຳ ປຕທ ເຂົ້າມາພີ່ນ້ອງເນາະ ຍັງພີ່ນ້ອງ FC ເພິ່ນອາດຊິຮູ້ຈັກຢູ່ແຖວໆນີ້ພີ່ນ້ອງເນາະ ໃນບໍລິເວນເຂດແຖວຈັງຫວັດແຖວນີ້ແຫຼະພີ່ນ້ອງເອີຍເນາະ ທາງບ່າວສາລີກໍບໍ່ເລີ ບໍ່ຄຸ້ນເຄີຍປານໃດພີ່ນ້ອງເອີຍເນາະ ແຕ່ວ່າບ່າວສາລີນີ້ກໍບໍ່ຮູ້ວ່າກົດລະບຽບຂອງທາງຮ້ານເພິ່ນຊິໃຫ້ພະນັກງານເນາະ ຫຼືວ່າຊິກັບລູກຄ້າໄດ້ບໍ່ຫັ້ນນະພີ່ນ້ອງເອີຍເນາະ ແຕ່ວ່າກໍຕ້ອງຖາມເບິ່ງກ່ອນພີ່ນ້ອງເອີຍເນາະ ແຕ່ວ່າຈັກຊິວ່າໃດພີ່ນ້ອງເອີຍ ຖ້າວ່າມີພໍ່ແມ່ນ້ອງ FC ຢາກພົບຢາກເຈີເນາະ ກໍຖາມທາງເດັກເສີບພີ່ນ້ອງ ຖາມທາງເດັກເສີບວ່າເປັນຢາກເຈີບ່າວສາລີ ຢາກເຈີບ່າວສາລີທີ່ເຮັດກັບເຂົ້າຢູ່ຮ້ານນີ້ບໍ່ຫັ້ນນະພີ່ນ້ອງເອີຍ. ບ່າວສາລີເປັນຢູທູບເບີຫັ້ນແຫຼະພີ່ນ້ອງເອີຍ ບອກເພິ່ນວ່າບ່າວສາລີເປັນຢູທູບເບີຢູ່ຮ້ານນີ້ບໍ່ຫັ້ນນະພີ່ນ້ອງເອີຍເນາະ ລອງຖາມທາງເດັກເສີບເພິ່ນເບິ່ງ ເພາະວ່າເພິ່ນກະ ບາງເທື່ອເພິ່ນອາດຊິບໍ່ຮູ້ນະພີ່ນ້ອງ ແລ້ວກະເອົາຮູບໃຫ້ເພິ່ນເບິ່ງກໍໄດ້ພີ່ນ້ອງເນາະ ເອົາຮູບບ່າວສາລີໃຫ້ເພິ່ນເບິ່ງກໍໄດ້ເນາະ ບາງເທື່ອເພິ່ນອາດຊິບໍ່ຮູ້ພີ່ນ້ອງເອີຍເນາະ ບອກວ່າເພິ່ນຢາກເຈີ ຢາກພົບຢາກພໍ້ເພິ່ນກໍໄດ້ພີ່ນ້ອງເນາະ ບໍ່ໄດ້ວ່າ ກະບໍ່ໄດ້ວ່າຫຍັງດອກພີ່ນ້ອງເອີຍເນາະ ຍັງດີໃຈເດ້ ທາງບ່າວສາລີກໍຢາກພົບຢາກເຈີເນາະ ຢາກກັບທັກທາຍສະບາຍດີນະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ທາງບ່າວສາລີຍິນດີພີ່ນ້ອງເນາະ ຍິນດີຕ້ອນຮັບເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ເຂົ້າມາທັກທາຍກັນພີ່ນ້ອງເອີຍເນາະ ແລ້ວກໍດີໃຈທີ່ທາງພໍ່ແມ່ພີ່ນ້ອງຝັ່ງໄທເພິ່ນກໍຄິດເຫັນເນາະ ຢາກພົບຢາກພໍ້ບ່າວສາລີພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງນະ ໃນເລື່ອງວຽກເລື່ອງງານ ເລື່ອງການເລື່ອງງານ ກະທາງບ່າວສາລີກະຖືວ່າໄດ້ຮັບກຳລັງແຮງໃຈເນາະ ພີ່ນ້ອງເອີຍເນາະ ໃຫ້ກຳລັງແຮງໃຈເຂົ້າມາ ແລ້ວບ່າວສາລີກະເລີ່ມຮູ້ເມນູເປັນບາງສິ່ງບາງຢ່າງພີ່ນ້ອງເອີຍ ຕອນນີ້ກະຖືວ່າພະຍາຍາມນະ ໃຊ້ຄຳວ່າພະຍາຍາມກ່ອນພີ່ນ້ອງເອີຍເນາະ ໃຊ້ຄຳວ່າພະຍາຍາມ ແລ້ວກະຕັ້ງໃຈເນາະ ເຮັດວຽກພີ່ນ້ອງ ເຮັດງານໃຫ້ມັນດີພີ່ນ້ອງເອີຍ ຕອນນີ້ກໍໄດ້ເນາະ ກໍຖືວ່າເຈົ້າຂອງຮ້ານເພິ່ນກໍດີ ຍອມຮັບວ່າດີພີ່ນ້ອງເນາະ ຍອມຮັບວ່າເພິ່ນດີ ໃຈດີພີ່ນ້ອງເອີຍ ໃນເລື່ອງເຈົ້າຂອງຮ້ານໃຈດີ ຈາກທີ່ວ່າບ່າວສາລີເຫັນໃນຕອນນີ້ພີ່ນ້ອງເນາະ ເພິ່ນກໍໃຈດີເນາະ ເຮັດຊ່ອຍວຽກຊ່ອຍງານຊ່ອຍລູກນ້ອງພີ່ນ້ອງ ໃນເລື່ອງການເລື່ອງງານເພິ່ນ ເລື່ອງໃດທີ່ລູກນ້ອງເຮັດບໍ່ທັນ ເພິ່ນກໍມາເຮັດກັບເຂົ້າກັບນ້ຳຊ່ອຍແຫຼະພີ່ນ້ອງເອີຍເນາະ ຖືວ່າດີພີ່ນ້ອງ ຍອມຮັບວ່າດີຢູ່ເນາະ ເພາະວ່າທຸກສິ່ງທຸກຢ່າງນີ້ກໍເຄື່ອງຂອງທັງເບິດ ບໍ່ວ່າຈະເປັນມຸ້ງນອນ ຫຼືວ່າໝອກໝອງເຊົາ ການຢູ່ການກິນເພິ່ນກະອອກໃຫ້ເບິດຫັ້ນແຫຼະພີ່ນ້ອງເອີຍເນາະ ກັບເຂົ້າກັບນ້ຳເພິ່ນກະກິນ ແຕ່ວ່າເລື່ອງເຂົ້ານີ້ກິນສອງເວລາພີ່ນ້ອງເນາະ ຕອນເຊົ້ານີ້ເຮົາກິນເອງເນາະ ຊື້ກິນເອງພີ່ນ້ອງເນາະ ແຕ່ວ່າຕອນທ່ຽງ ຕອນແລງນີ້ແມ່ນທາງຮ້ານເພິ່ນໃຫ້ກິນເນາະ ແຕ່ກະມີຂອງບາງສິ່ງບາງຢ່າງທີ່ເຮົາກິນບໍ່ໄດ້ພີ່ນ້ອງ ເພິ່ນກະບອກຢູ່ພີ່ນ້ອງເນາະ ແຕ່ວ່າກິນໄດ້ກະມີແຕ່ໄຂ່ເນາະພີ່ນ້ອງ ໄຂ່ ໝີ່ເນາະ ກິນໄດ້ພີ່ນ້ອງເນາະ ຫຼືວ່າມີພວກຕ່າງໆນານາເນາະ ທີ່ວ່າເປັນແຈ່ວ ເປັນຫັ້ນເປັນຈຸກເປັນຊີ້ນະ ກິນໄດ້ຢູ່ພີ່ນ້ອງເອີຍເນາະ ມີແຕ່ວ່າມີສິ່ງຢູ່ທີ່ເພິ່ນຫ້າມບໍ່ໃຫ້ກິນເນາະ ເຮົາກະຮູ້ພີ່ນ້ອງເນາະ ເພາະວ່າເຮົາກະບໍ່ຮູ້ ເຮົາກະບໍ່ຜິດພີ່ນ້ອງເນາະ ເຮົາບໍ່ຮູ້ ແຕ່ວ່າມື້ນັ້ນກະ ບ່າວສາລີກະຖືກມາແລ້ວ ຖືກອັນເພິ່ນບອກມາແລ້ວພີ່ນ້ອງເອີຍເນາະ ຖືວ່າເຮົາກໍຮູ້ກົດລະບຽບທາງຮ້ານເພິ່ນ ເປັນອັນມາກຂຶ້ນເນາະ ໃນເລື່ອງເຮັດກັບເຂົ້າກັບນ້ຳເນາະ ໃນການເຮັດກັບເຂົ້າກັບນ້ຳພີ່ນ້ອງ ຖືວ່າໃນນີ້ກະຜູ້ເລື່ອງເຮັດຢູ່ເຮັດກິນນີ້ກະຮູ້ເລື່ອງທອດພີ່ນ້ອງ ເລື່ອງທອດກັບພວກປີກໄກ່ແດ່ພີ່ນ້ອງເນາະ ພວກສ່ວນຫຼາຍ ບ່າວສາລີຊິຖອດເປັນປີກໄກ່ພີ່ນ້ອງເນາະ ປີກໄກ່ ເພາະວ່າພວກປາພີ່ນ້ອງເນາະ ປານີ້ແມ່ສາລີກໍຖອດຢູ່ພີ່ນ້ອງເອີຍ ເພາະວ່າຫຼັກໆຊິຈຳຢູ່ສອງຢ່າງນີ້ກ່ອນພີ່ນ້ອງເນາະ. ເລື່ອງເຄື່ອງໝົກເຄື່ອງໝັກນີ້ ບ່າວສາລີນີ້ກຳລັງຮຽນຮູ້ພີ່ນ້ອງເນາະ ກຳລັງຊິຈຳພີ່ນ້ອງເອີຍເນາະ. ຖືວ່າມື້ນີ້ກະມາໂອ້ລົມກັບທາງໝູ່ເນາະ FC ແຫຼະພີ່ນ້ອງເນາະ. ຂອບມຸກຂອບໃຈຫຼາຍເດີພີ່ນ້ອງເດີ ແລະຂອບຄຸນຫຼາຍໆເນາະ ທີ່ເປັນກຳລັງຈິດກຳລັງໃຈໃຫ້ທາງບ່າວສາລີເນາະ ທີ່ເຂົ້າມາກົດໄລກົດແຊ ແລ້ວກໍຄອມເມັນເຂົ້າມາພີ່ນ້ອງເນາະ. ຕິຊົມກັນກໍບໍ່ໄດ້ພີ່ນ້ອງເອີຍເນາະ ແຕ່ວ່າມັນດີເຮົາກໍເກັບມາປັບປຸງຕົວເອງພີ່ນ້ອງເນາະ ແລ້ວກໍເປັນກຳລັງຈິດກຳລັງໃຈເນາະ. ທາງບ່າວສາລີກໍຊິຕັ້ງໃຈພີ່ນ້ອງເນາະ ສູ້ພີ່ນ້ອງເອີຍເນາະ. ແຕ່ເລື່ອງບັດເລື່ອງເບີນີ້ກໍທາງບ່າວສາລີນີ້ຊິເຮັດຢູ່ແຫຼະພີ່ນ້ອງ ຊິເຮັດພາສປອດ ເຮັດ MOU ເນາະ ພາສປອດມີແລ້ວ ເຮັດ MOU ພີ່ນ້ອງເອີຍ. ກະວ່າເຮັດໄດ້ເນາະ ເຮັດໄດ້ ກະວ່າເຮັດໄດ້ ເຮົາກະຈະເຮັດບັດ MOU ພີ່ນ້ອງເອີຍເນາະ. ແຕ່ວ່າເບິ່ງກ່ອນ ລອງເບິ່ງກ່ອນ ແຕ່ວ່າເລື່ອງເຮັດນີ້ ຖ້າວ່າເຮັດໄດ້ນີ້ ກໍຊິຕັດສິນໃຈເຮັດເນາະ ເພາະວ່າກໍກົດລະບຽບເນາະ ພີ່ນ້ອງເນາະ ຕາມກົດໝາຍ ກະຜູ້ຮູ້ພີ່ນ້ອງເນາະ ເພິ່ນກະຕ້ອງເຮັດ ປົກກະຕິມັນກໍຕ້ອງເຮັດຫັ້ນລະພີ່ນ້ອງ ເຂົ້າມາຢູ່ໄທ ຕ້ອງເຮັດຕາມກົດລະບຽບ ຖືກຕ້ອງຕາມກົດໝາຍ ພີ່ນ້ອງຕ້ອງເຮັດພາສປອດ MOU ຫຼືວ່າສີຊົມພູບໍ່ແຫຼະພີ່ນ້ອງເອີຍເນາະ ຕ້ອງເຮັດພີ່ນ້ອງເອີຍເນາະ. ເພາະວ່າຫຍັງເນາະ ເພາະວ່າເຮົາມາອາໄສບ້ານເມືອງເພິ່ນ ຕ້ອງເຮັດຕາມເພິ່ນພີ່ນ້ອງເອີຍເນາະ. ບໍ່ວ່າໃສກໍຕາມແຕ່ພີ່ນ້ອງເນາະ ໄປໃສມາໃສກໍຕ້ອງໃຫ້ຖືກຕ້ອງຕາມກົດໝາຍຫັ້ນນະພີ່ນ້ອງເອີຍເນາະ. ທາງບ່າວສາລີນີ້ກໍຕອນນີ້ກໍທ່ອງທ່ຽວມາ ກະຢູ່ໄດ້ 2 ເດືອນພີ່ນ້ອງເນາະ ກະຊິໄດ້ກັບເມືອຈຳຕາ ແລ້ວກະກັບມາພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າຊິໄດ້ເຮັດບັດໃບຫຼືບໍ່ ແລ້ວກະຕ້ອງລໍຂຶ້ນກັບທາງນາຍຈ້າງເພິ່ນກ່ອນ ແລ້ວກະເພິ່ນກະຊິຖາມເຮົາວ່າ ເຮົານະເຮັດວຽກກະໄຫວບໍ່ ກະໄດ້ບໍ່ ກະວ່າຢູ່ໄດ້ບໍ່ນະ ພີ່ນ້ອງ ເພິ່ນກະຊິຖາມເຮົາຢູ່ເນາະ. ແຕ່ວ່າບ່າວສາລີຍັງບໍ່ຮູ້ວ່າເງິນຕອນນີ້ນະຊິໄດ້ຈັກພັນ ຈັກຮ້ອຍ ຈັກບາດພີ່ນ້ອງເອີຍເນາະ. ຕອນນີ້ກະລໍເບິ່ງວ່າເງິນກ້ອນແລກບ່າວສາລີນີ້ຊິໄດ້ເທົ່າໃດເນາະ ວ່າຊິເປັນລາຄາເງິນຄ່າຈ້າງ 300 ແທ້ບໍ່ ຫຼືວ່າແນວໃດ ກະລໍລຸ້ນນຳກັນພີ່ນ້ອງເອີຍເນາະ. ມື້ໃດທີ່ວ່າມື້ທີ່ເງິນອອກ ດຽວບ່າວສາລີຊິມາແຈ້ງອີກເທື່ອໜຶ່ງພີ່ນ້ອງເອີຍເນາະ. ແຕ່ວ່າເງິນອອກນີ້ມື້ໃດເນາະພີ່ນ້ອງ ທາງບ່າວສາລີກໍບໍ່ຈັກເນາະ ທີ່ວ່າເງິນກ້ອນແລກທີ່ມາເຮັດງານຢູ່ໄທ ຢູ່ກຸງເທບພີ່ນ້ອງເອີຍເນາະ. ຊິຕັ້ງໃຈເກັບເງິນເກັບຄຳ ອອດອອມພີ່ນ້ອງເນາະ ເມືອສົ່ງເມືອໃຫ້ລູກໃຫ້ເມຍ ຫຼືວ່າໃຫ້ພໍ່ໃຫ້ແມ່ເນາະ ເມືອໃຊ້ຈ່າຍໃນຄອບໃນຄົວພີ່ນ້ອງເອີຍເນາະ. ແລ້ວກະໃຊ້ໜີ້ພີ່ນ້ອງເອີຍເນາະ ວ່າແຕ່ໜີ້ 9000 ຢືມລົງມາພີ່ນ້ອງເນາະ ແຕ່ວ່າໃຊ້ໜີ້ອີກພີ່ນ້ອງເອີຍເນາະ. ເອົາ ຊິຕັ້ງອົກຕັ້ງໃຈພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ໄວ້ຕໍ່ກັນມື້ອື່ນເຊົ້າພີ່ນ້ອງເອີຍເນາະ. ມື້ອື່ນເຊົ້າເດີ ທາງບ່າວສາລີກະຊິຖ່າຍທາງບັນຍາກາດຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດກະຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ພົບເຈີກັນມື້ອື່ນຕອນເຊົ້າເດີພີ່ນ້ອງເດີເນາະ. ທາງບ່າວສາລີກະຊິໄດ້ຂໍໂຕລ່ຳລາເນາະ ນອນພັກຜ່ອນສາກ່ອນພີ່ນ້ອງເອີຍເນາະ. ຕອນນີ້ກະເວລາກະເດິກພໍສົມຄວນແລ້ວພີ່ນ້ອງເນາະ 5 ທຸ່ມພີ່ນ້ອງເນາະ ຊິໄດ້ຂໍຕົວພັກຜ່ອນສາກ່ອນພີ່ນ້ອງເອີຍເນາະ. ພົບພໍ້ກັນມື້ອື່ນ ຖະໜົນຫົນທາງພີ່ນ້ອງເອີຍເນາະ ຫຼືວ່າລົດລາງກໍຫຼາຍພີ່ນ້ອງເນາະ. ແຕ່ກໍຂອບຄຸນຫຼາຍໆພີ່ນ້ອງເນາະ ທີ່ເພິ່ນ ທາງພວກນ້ອງ FC ເພິ່ນກໍແນະນຳເນາະ ວ່າໃຫ້ເດີນທາງກໍລະມັດລະວັງເດີ ລົດລາງມັນຫຼາຍພີ່ນ້ອງເອີຍເນາະ. ເພິ່ນຂອບຄຸນຫຼາຍໆອີກເທື່ອໜຶ່ງເດີພີ່ນ້ອງເດີເນາະ. ລ່ຳລາໄປກ່ອນເນາະ ສະບາຍດີພີ່ນ້ອງເດີເນາະ ສະບາຍດີ ພົບພໍ້ກັນມື້ອື່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກັບທັກທາຍສະບາຍດີເດີເນາະ ສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ. ພົບພໍ້ກັນຄລິບຕໍ່ຄລິບມື້ຄືນນີ້ພີ່ນ້ອງເອີຍເນາະ ວ່າຊິໄປວຽກໄປງານຕອນເຊົ້າພີ່ນ້ອງເອີຍ. ຕອນນີ້ລົດລາງກໍຫຼາຍພີ່ນ້ອງ ກຳລັງຍ່າງໄປເດີພີ່ນ້ອງເອີຍ ກຳລັງຍ່າງໄປ. ກະຖ່າຍທາງ ແຕ່ລະຄືນນີ້ຝົນຕົກ ຝົນຕົກ ຝົນລິນແຮງຂະໜາດເມື່ອຄືນ. ຫຼາຍຂະໜາດ. ລົດລົມພີ່ນ້ອງ. ຄັບ ຄັບ. ພີ່ນ້ອງເນາະ ໃຜກໍມີໜ້າທີ່ຂອງໃຜລາວເນາະ ໄປທຳງານທຳການແຕ່ເຊົ້າ ຜູ້ໃດກໍໄດ້ພີ່ນ້ອງ. ພີ່ນ້ອງ ພີ່ນ້ອງເອີຍເນາະ ສຳລັບຄລິບນີ້ ຄລິບກ່ອນເດີພີ່ນ້ອງເດີເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ ຄຳເວົ້າຄຳຈາໃດທາງວັດສະດີບໍ່ມ່ວນນັ້ນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍ ລາພາຈາກໄປກ່ອນແລ້ວເນາະ ຮອດຮ້ານແລ້ວພີ່ນ້ອງເອີຍເນາະ ຊິໄດ້ຈົບຄລິບຊະກ່ອນເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເນາະ.